ໂອ້ໂຫ ອັດສະວິນສີສົ້ມທີມຊາດເນເທີແລນສຸດໂຫດ ໄລ່ຖະຫຼົ່ມສະວີເດັນດ້ວຍສະກໍ 5 ປະຕູຕໍ່ 1 ໃນເສິກຟຸດບອນໂລກຮອບແບ່ງກຸ່ມ ກຸ່ມ F. ໂອ້ໂຫ ສຸດໆຈິງໆ ທາງຝັ່ງເນເທີແລນ. ໂດຍໃນເກມນີ້ເລີ່ມເກມມາໄດ້ພຽງ 5 ນາທີ ທາງຝັ່ງອັດສະວິນສີສົ້ມທີມຊາດເນເທີແລນກໍໄດ້ເຮ ຈາກທາງຝັ່ງໂກດີ້ ກາກໂປ ແອັດຊິດໃຫ້ທາງຝັ່ງໄບອັນ ບອບບີ້ ຊັດເຂົ້າໄປ ທຳໃຫ້ທາງຝັ່ງເນເທີແລນອອກນຳທາງຝັ່ງສະວີເດັນດ້ວຍສະກໍ 1 ປະຕູຕໍ່ 0 ພຽງແຕ່ 5 ນາທີແລກ. ໂອ້ໂຫ ສຸດໆຈິງໆ. ແຕ່ຖັດມາໃນນາທີ 17 ທາງຝັ່ງອັດສະວິນສີສົ້ມໄດ້ເຮອີກຄັ້ງຈາກທາງຝັ່ງເດັນເຊລ ດັມຟີ ແອັດຊິດໃຫ້ທາງຝັ່ງໄບອັນ ບອບບີ້ ຊັດເຂົ້າໄປ ທຳໃຫ້ທາງຝັ່ງອັດສະວິນສີສົ້ມໜີຫ່າງທາງຝັ່ງສະວີເດັນດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 17. ໂອ້ໂຫ ສຸດໆຈິງໆ. ມາຕໍ່ໃນເຄິ່ງຫຼັງ ພໍນາທີ 47 ທາງຝັ່ງອັດສະວິນສີສົ້ມເນເທີແລນກໍໄດ້ເຮອີກຄັ້ງ ຈາກທາງຝັ່ງເດັນເຊລ ດັມຟີ ແອັດຊິດໃຫ້ທາງຝັ່ງໂກດີ້ ກາກໂປ ຊັດເຂົ້າໄປ ທຳໃຫ້ທາງຝັ່ງອັດສະວິນສີສົ້ມເນເທີແລນໜີຫ່າງທາງຝັ່ງສະວີເດັນດ້ວຍສະກໍ 3 ປະຕູຕໍ່ 0 ໃນນາທີ 47. ໂອ້ໂຫ ສຸດໆຈິງໆ. ແລະ ຖັດມາໃນນາທີ 54 ທາງຝັ່ງອັດສະວິນສີສົ້ມເນເທີແລນກໍໄດ້ເຮອີກຄັ້ງຈາກທາງຝັ່ງຊຳເມີວິລ ແອັດຊິດໃຫ້ທາງຝັ່ງໂກດີ້ ກາກໂປ ຄົນເກົ່າຄົນເດີມ ຊັດເຂົ້າໄປ ທຳໃຫ້ອັດສະວິນສີສົ້ມເນເທີແລນໜີຫ່າງສະວີເດັນດ້ວຍສະກໍ 4 ປະຕູຕໍ່ 0 ໃນນາທີ 54. ໂອ້ໂຫ ສຸດໆຈິງໆ. ທາງຝັ່ງເນເທີແລນໂຊຟອມແຈ່ມເລີຍ. ແຕ່ຖັດມາໃນນາທີ 59 ທາງຝັ່ງສະວີເດັນກໍໄດ້ເຮຈາກທາງຝັ່ງອາເລັກຊານເດີ ອີຊັກ ແອັດຊິດໃຫ້ທາງຝັ່ງແອນໂທນີ ອີແລງກາ ຊັດເຂົ້າໄປ ທຳໃຫ້ທາງຝັ່ງສະວີເດັນໄລ່ມາດ້ວຍສະກໍ 1 ປະຕູຕໍ່ 4. ແຕ່ຖັດມາໃນນາທີ 89 ທາງຝັ່ງອັດສະວິນສີສົ້ມເນເທີແລນກໍໄດ້ເຮອີກຄັ້ງຈາກທາງຝັ່ງເດປາຍ ແອັດຊິດໃຫ້ທາງຝັ່ງຊຳເມີວິລ ຊັດເຂົ້າໄປ ທຳໃຫ້ທາງຝັ່ງເນເທີແລນໜີຫ່າງສະວີເດັນດ້ວຍສະກໍ 5 ປະຕູຕໍ່ 1 ໃນນາທີ 89. ໂອ້ໂຫ ສຸດໆຈິງໆ ທາງຝັ່ງເນເທີແລນໃນເກມນີ້. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງອັດສະວິນສີສົ້ມເນເທີແລນໄລ່ຖະຫຼົ່ມທາງຝັ່ງສະວີເດັນດ້ວຍສະກໍ 5 ປະຕູຕໍ່ 1 ໃນເສິກຟຸດບອນໂລກຮອບແບ່ງກຸ່ມ ກຸ່ມ F. ໂອ້ໂຫ ສຸດໆຈິງໆ ທາງຝັ່ງອັດສະວິນສີສົ້ມເນເທີແລນໃນເກມນີ້. ແລະ ນັກເຕະທີ່ໂດດເດັ່ນທີ່ສຸດໃນເກມນີ້ກໍເປັນທາງຝັ່ງໂກດີ້ ກາກໂປ ທີ່ຊັດຄົນດຽວ 2 ປະຕູ ແລະ ທຳອີກ 1 ແອັດຊິດ. ໂອ້ໂຫ ສຸດໆຈິງໆ ທາງຝັ່ງໂກດີ້ ກາກໂປ. ຫຼັງຈົບເກມນີ້ ທາງຝັ່ງອັດສະວິນສີສົ້ມເນເທີແລນສາມາດເກັບໄດ້ 3 ຄະແນນເຕັມ ທຳໃຫ້ພວກເຂົາລັ່ງຢູ່ໃນອັນດັບທີ 1 ຂອງຕາຕະລາງກຸ່ມ F ມີ 4 ຄະແນນ ມີລູກໄດ້ເສຍບວກຢູ່ 4 ຫຼັງຈາກແຂ່ງໄປ 2 ນັດ ຊະນະ 1 ນັດ ສະເໝີ 1 ນັດ. ສ່ວນອັນດັບທີ 2 ກໍເປັນທາງຝັ່ງສະວີເດັນ ແຂ່ງໄປ 2 ນັດ ຊະນະ 1 ແພ້ 1 ມີ 3 ຄະແນນ ມີລູກໄດ້ເສຍບວກຢູ່ 0. ສ່ວນທາງຝັ່ງຍີ່ປຸ່ນກັບຕູນີເຊຍມີຄິວແຂ່ງກັນໃນວັນນີ້ໃນເວລາ 11 ໂມງ 00 ນາທີນັ້ນເອງ.